09 ເບີແປກໆ. ລົມຢູ່ຂ້າງນອກກັນເນາະ. ອາໂລ. ອາໂລ ສະບາຍດີ. ໂດຍ ສະບາຍດີ. ສະບາຍດີ ບ່າວແສນບໍ່ນີ້? ໂດຍ ແມ່ນແລ້ວ. ຂ້ອຍຢູ່ທາງປາກເຊນີ້ ຂ້ອຍເປັນ FC ຂອງເຈົ້າແຕ່ນານແຫຼະນະ. ອໍ ໂດຍ ພໍດີວ່າບ່າວແສນບໍ່ໄດ້ຮັບສາຍນະ. ຮະ? ເຫັນເບີໂທເຂົ້າມາແລ້ວບໍ່ໄດ້ຮັບສາຍ ກໍເລີຍໂທກັບ. ບໍ່ເປັນຫຍັງ ເພາະວ່າຂ້ອຍຢາກເວົ້າຈັ່ງຊີ້ ເລື່ອງນ້ອງເອົາເບີຍຫັ້ນນະ ຢ່ານຳຈັ່ງຊີ້ ຖ້າວ່າມັນຢູ່ຫັ້ນ ຈັ່ງໃດເຂົາກໍໄລ່ຕີໄລ່ຂ້າ ອັນນັ້ນນະ ຫາເລື່ອງໃສ່ມັນຢູ່ຕະຫຼອດ ເພາະວ່າເຂົາກໍທຸກຢູ່ແລ້ວ ບັດນີ້ມັນໄປລັກກິນຫັ້ນ ເຂົາກໍບໍ່ມີຢູ່ແລ້ວ ບັດນີ້ເຂົາກໍຕີກໍຂ້າ ເຂົາກໍຮ້າຍ ບັດນີ້ຫັ້ນມັນບໍ່ມີ ມັນກໍຕ້ອງລັກເດັກນ້ອຍ ມັນບໍ່ມີຄົນບອກຄົນສອນມັນຫັ້ນນະ. ແມ່ນໆ. ທຳມະດາ ໂດຍ ມັນກໍບໍ່ຢາກລັກ ບໍ່ມີໃຜຢາກລັກດອກ. ຄັນວ່າໄປປຸກຕູບຢູ່ຫັ້ນ ຖ້າເບິ່ງເດີ ບໍ່ເຊື່ອນີ້ ແມ່ເບິ່ງເຫັນ ແມ່ຮູ້ຈັກ. ຄັນວ່າໄປປຸກຢູ່ຫັ້ນ ເຈົ້ານາຍເຂົາກໍລັກເຄື່ອງລັກຂອງທຳລາຍມັນໄດ໋ ບ່າວແສນ. ຕອນນີ້ນະ ໄດ້ຂ່າວມາແບບໜຶ່ງ ຕອນແລກນະ ບ່າວແສນວ່າຊິໄປຫາໃນບ້ານ ແຕ່ບັດນີ້ໄດ້ຂ່າວມາວ່າ ນ້ອງຜູ້ນັ້ນນະໜີໄປແລ້ວວ່າຊັ້ນ ບໍ່ເຫັນຕອນນີ້ນະ. ນ້ອງເບີຍຫັ້ນບໍ? ແມ່ນ ທາງບ່າວແອນເພິ່ນເຂົ້າໄປມື້ເຊົ້ານີ້ ທາງເຂົາບ່າວພອນ ບ່າວດາ ເພິ່ນກຳລັງຕາມຫາຢູ່ວ່າຊັ້ນ. ບໍ? ຈັກເພິ່ນໄປທາງໃດລະບາດນີ້. ອ້າວ ວ່າຄືຊ່າງວ່າແທ້ບາດນີ້ ຢູ່ຊື່ໆກໍໜີໄປບາດນີ້. ບໍ່ແມ່ນແລ້ວເວົ້າອັນນັ້ນນະ ອັນນີ້ບໍ່ແມ່ນວ່າເວົ້າ ອັນເຂົາໄດ້ຍິນວ່າມັນຊິໄດ້ດິບໄດ້ດີ ແລ້ວເຂົາຈັບໄປກໍມີເດີ ເວົ້າບໍ່ໄດ້ ບ່າວແສນເບິ່ງກ່ອນ. ເນາະ ຫຼືວ່າຄົນ ຫຼືວ່າອາດຈະເປັນຄົນແບບວ່າ ຟັງເບິ່ງກ່ອນໄດ໋ ຫຼືວ່າຄົນ ໄທບ້ານນັ້ນ ຄົນມັນທຸກແລ້ວມັນອິດສາກັນໄດ໋ ບໍ່ຄືຄົນມີເງິນໄດ໋ ຄັນຄົນມີເງິນເຂົາບໍ່ອິດສາກັນ ຄືຕ່າງປະເທດຈັ່ງຊັ້ນ ເຫັນບໍ່ ຄົນເຂົາບໍ່ອິດສາກັນ ເຂົາມີແຕ່ຊ່ອຍກັນ ຍ້ອນວ່າເຂົາມີເງິນແລ້ວ ອັນນີ້ຄົນມັນທຸກນີ້ ມັນຢາກອັນນີ້ໄດ໋ ເພາະວ່າຊິມີ ແລ້ວກະບາງເທື່ອມີຊາວບ້ານມາເວົ້າວ່າ ເຂົາຊິຈັບມຶງໄປຊັ້ນຊີ້ ບໍ່ຈັກ ນ້ອງກໍເລີຍໜີບາດນີ້ ເພາະວ່າມື້ວານນີ້ ເຂົາຊິຈັບມຶງໄປ ມຶງຢ່າຊິໄປເຊື່ອຈັ່ງຊັ້ນຈັ່ງຊີ້. ເພາະວ່າມື້ວານນີ້ລົດເຂົາໄປຫຼາຍຄັນເດ້ ມື້ວານນີ້. ຫັ້ນແຫຼະຈັ່ງວ່າ ມື້ນີ້ເຂົາເຈົ້າກໍເລີຍແຕກຕື່ນ ຫຼືວ່າເຂົາເຈົ້າຢ້ານບໍ່ຈັກ. ຫັ້ນແຫຼະ ຟັງເບິ່ງ ບາດນີ້ຫັ້ນກະ ອັນນ່າ ຕາມແມ່ເບິ່ງຫັ້ນ ມັນເປັນຄົນທີ່ວ່າ ມັນເຄີຍຖືກເຂົາທຳຮ້າຍຫຍັງແລ້ວມັນຢ້ານເດ້ ບ່າວແສນ. ແມ່ນໆ ມັນຢ້ານ ຕາມແມ່ເບິ່ງຫັ້ນ ແບບວ່າຊິຫຼົບ ມັນຢ້ານ ເຫັນບໍ່ ຕອນ ເພາະວ່າໜຶ່ງມາກະຄົນເຄີຍມີຄວາມຜິດເນາະ ແບບວ່າເພິ່ນກໍເລີຍອາດຈະ ຄົນມີຄວາມຜິດ ແຕ່ມັນກໍຢ້ານ ເຫັນບໍ່ ຕອນແມ່ເມືອງ ແມ່ໄທເຂົາຂ້າມມາເອົາຫັ້ນນະ ເຫັນບໍ່ ບອຍວ່າເວົ້າກັບເຂົາປຶບ ແລ້ວມັນກໍຕົກລົງໂລດ ຕົກລົງກັບເຂົາໂລດ ຄົນມັນບໍ່ຈັກຄິດ ມັນບໍ່ມີໃຜບອກໃຜສອນມັນ. ຫັ້ນນະ ບ່າວແສນ. ໂດຍ ອັນ ຈັ່ງວ່າ ອັນ ໂອ້ຍ ຜູ້ໃດກໍເບິ່ງທາງປາກເຊນີ້ ເບິ່ງບ່າວແສນຫຼາຍເດີ ອັນ ມາເຮັດເຂດລຸງໂຈ້ຍ. ໂອ້ຍ ໂດຍ ຂອບໃຈຫຼາຍໆເດີ. ຊິເວົ້າໃຫ້ຟັງ ບ່າວແສນ ຂ້ອຍຫັ້ນມີໂທລະສັບຜູ້ດຽວເນາະ ບັດນີ້ສີ່ຫ້າຫຼັງເຮືອນບໍ່ມີ ຄ່ຳມາກໍພາກັນມາເບິ່ງ. ໂອ້ຍເນາະ ຕັ້ງແຕ່ໂຕດອກ ພາກັນນັ່ງເບິ່ງເປີດ ເປີດມື້ໃດກໍ ມື້ໃດກໍສາດ ມື້ໃດກໍສາດ ເຕັມ ຂອບໃຈຫຼາຍໆ ລຸງໂຈ້ ອັນນະ ພໍ່ຕາໂຈ້ຫັ້ນເນາະ. ໂດຍ ມ່ວນແນ່ເນາະ. ໂດຍ ບໍ່ແມ່ນຫຍັງ ອັນນັ້ນເຂົາ ຄົນຊື່ສາຍຝົນນັ້ນຊື່ແທ້ຊື່ວ່າເດີ ຊື່ແທ້ຊື່ວ່າ ຊື່ຫາບໍ່ມີ ຈັ່ງວ່າ ຄັນວ່າມີເງິນແດ່ກໍຊື້ແຄນແດ່ເນາະ ເປົ່າອີກ ໂອ້ ແມ່ນຄັກກໍໄປອີກແລ້ວຫັ້ນ ເຮົາກໍເປົ່າແຄນເນາະ ເປັນຄົນກໍຊິເບິ່ງຫຼາຍອີກ ມັນກໍຊິໄດ້ມ່ວນ ເຈົ້າກໍຊິໄດ້ມາຖ່າຍເລື້ອຍ ພວກຂ້ອຍກໍຊິໄດ້ເບິ່ງໄປເລື້ອຍໆ ມັນກໍມ່ວນ ມ່ວນອີ່ຫຼີ ເຂດໂຕນີ້ ພໍແຕ່ເບິ່ງມານີ້ ເຮົາກໍອັນນັ້ນ ເຫັນເຂດໂຕນີ້ແຫຼະມ່ວນ. ໄປຕິດຕາມຕະຫຼອດເລີຍເນາະ ເບິ່ງຕຽງອີ່ຫຍັງກໍໄດ້ ເບິ່ງເບິດທຸກຄົນ ບາງຄັ້ງກໍມາເຫັນເຂດໂຕນີ້ມ່ວນແຮງ ບໍ່ໄດ້ຢູ່ໄດ້ນອນຕິດຕາມ. ໂອ້ຍເນາະ. ໂອ້ ຂະໜາດທັງອັນນີ້ເດີ ທັງແຂວງຈຳປາສັກນີ້ມັກແຮງ ບອກເລີຍເດີ. ໂດຍ ຂອບມຸກຂອບໃຈຫຼາຍໆເດີ ທີ່ຕິດຕາມເດີ. ບ່າວແສນມີແຕ່ວ່າໃຫ້ຄວາມຄິດຄວາມເຫັນຈັ່ງຊັ້ນແຫຼະ ຂ້ອຍເປັນ FC ເຈົ້າແຕ່ເຫິງແລ້ ວ. ໂດຍ ໂດຍ ຂອບມຸກຂອບໃຈຫຼາຍໆ. ຈະໄປຊ່ອຍໃຜ ຈະເຮັດຫຍັງຂ້ອຍກໍຮູ້ເດີ. ໂດຍ ໂດຍ. ເອົາ ຂອບໃຈຫຼາຍໆ ຢູ່ດີມີແຮງ. ໂດຍ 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 ຂອບໃຈຫຼາຍໆ. ຢູ່ດີມີແຮງເດີ. ໂດຍ ລ່ຳລວຍ. ເອົາ ໂດຍ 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 ຂອບໃຈຫຼາຍໆ ບາຍ. ໂດຍ ພີ່ນ້ອງເອີຍເນາະ ເອົາ ເປີດພາບມາມື້ນີ້ກະພົບພໍ້ກັນເນາະ ກັບນ້ອງສາຍຝົນ ພີ່ນ້ອງເອີຍ. ສະບາຍດີ. ສະບາຍດີເດີ ພີ່ນ້ອງເດີເນາະ. ພົບພໍ້ກັນຕອນທ່ຽງເນາະ ຕອນທ່ຽງໆ ພີ່ນ້ອງເອີຍ. ພໍດີວ່າມານັ່ງໂອ້ລົມເນາະ. ໂດຍ. ນັ່ງໂອ້ລົມກັນກັບທາງນ້ອງສາຍຝົນ ພີ່ນ້ອງເອີຍ. ໂດຍ ຂຶ້ນມານັ່ງຢູ່ເທິງມື້ນີ້ເນາະ. ໂດຍ. ຢູ່ຂ້າງລ່າງນະລົມແຮງ ພີ່ນ້ອງເອີຍເນາະ. ເຄີຍໄດ້ຍິນສຽງ. ມັນກໍຊິພັດອີ່ຫຍັງເກາະ ພັດໄມ້. ລົມກໍຊິພັດໄມ້ບ່າວແສນນັ້ນແຫຼະເນາະ ອູ້ອາ ພີ່ນ້ອງເອີຍເນາະ. ຢ້ານວ່າຟັງສຽງບໍ່ຊັດເຈນຫັ້ນນະ. ກໍເລີຍຂຶ້ນມານັ່ງຢູ່ທາງກັບນ້ອງເພິ່ນສອງຄົນເນາະ. ນະ ພີ່ນ້ອງເອີຍເນາະ ໂທ້ ເນາະ ກໍພໍດີວ່າກຳລັງກິນເຂົ້າແລ້ວມື້ກີ້ນີ້ ພີ່ນ້ອງເອີຍເນາະ. ທ່ຽງແລ້ວ. ກິນເຂົ້າທ່ຽງພໍດີເລີຍກັບນ້ອງສາຍຝົນ ເພິ່ນກໍຊື້ແນວກິນມາມື້ເຊົ້ານີ້ໃຫ້ທາງນ້ອງສາຍຝົນເພິ່ນເນາະ ຊື້ມາຕ້ອນນ້ອງເພິ່ນແຕ່ງສູ່ກິນອີກບາດນີ້. ໂດຍ. ໂອ້ຍ ທີ່ຈິງແລ້ວກໍທາງບ່າວແສນກໍຊື້ຕຽມມາແຍກໄວ້ຢູ່ຫັ້ນນະ ຊື້ໃຫ້ນ້ອງເພິ່ນນຳແດ່ ແລ້ວກໍຊື້ໄວ້ເພື່ອເຈົ້າຂອງນຳແດ່ຫັ້ນແຫຼະເນາະ. ແຕ່ວ່ານ້ອງເພິ່ນບໍ່ຮູ້ວ່າຊິເອົາຊື້ຕຽມມານະ ນ້ອງເພິ່ນກໍແຕ່ງສູ່ກິນ ພີ່ນ້ອງເອີຍເນາະ. ກໍຂອບມຸກຂອບໃຈທາງນ້ອງເພິ່ນຫຼາຍ ໆ ເພາະວ່າກິນຜູ້ດຽວກໍບໍ່ມ່ວນເລີຍ ເພິ່ນພໍ່ລູກເນາະ. ກິນນຳກັນຫຼາຍໆຄົນຈັ່ງແຊບເນາະ. ນັ້ນແຫຼະ. ກິນເຂົ້າຮ່ວມພາ ກິນປາຮ່ວມຕອນ. ຮັກແພງກັນເນາະນ້ອງເນາະ. ຮັກແພງກັນສະເໝີ. ເອົາ ມື້ນີ້ຖືວ່າທາງບ່າວແສນມາໂອ້ລົມກັນກັບນ້ອງສາຍຝົນ ມື້ນີ້ກະມີເລື່ອງຊິຖາມທາງນ້ອງເພິ່ນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ພໍດີວ່າໄດ້ຂ່າວເນາະ ທາງນ້ອງເບີຍ ພີ່ນ້ອງເອີຍເນາະ. ມື້ເຊົ້ານີ້ທາງອັນບ່າວພອນເພິ່ນກໍນອນຢູ່ນີ້ບໍ່ເນາະ? ເພິ່ນໄປຈັກໂມງມື້ເຊົ້ານີ້? ປະມານ 7 ໂມງ. ປະມານ 7 ໂມງເນາະ. ແຕ່ວ່າມື້ຄືນນີ້ນະ ບ່າວຫຼ້າເພິ່ນນອນຢູ່ພຸ້ນບໍ່? ແມ່ນ. ເພິ່ນນອນຢູ່ບ້ານຫຍັງເກາະ ນາທອງບໍ່? ນາທອງ ນາທອງ. ຢູ່ບ້ານນາທອງເນາະ. ທາງບ່າວຫຼ້າເພິ່ນແນມ ເອີຍ ເວົ້າຜິດແຫຼະພີ່ນ້ອງເອີຍ. ທາງບ່າວຫຼ້າເພິ່ນນອນຢູ່ບ້ານນາທອງເນາະ. ແລ້ວບັດນີ້ ແຕ່ທາງບ່າວພອນນະ ເພິ່ນນອນຢູ່ພີ້ເນາະ. ໂດຍ. ຈັກຄົນກໍນອນຢູ່ເຮືອນມື້ຄືນນີ້? ບ່າວແອນ. ຫຼາຍຄົນເຕີບຢູ່ເນາະ. ໂດຍ. ສອງສາມຄົນ ສາມ ພີ່ນ້ອງ ຄົນ ສີ່ຄົນໄດ້ວ່າເນາະ. ສີ່ຄົນ ທັງພໍ່ນ້ອງກໍນອນນຳກັນອັນນີ້ແຫຼະ. ໝູ່ ຢູ່ກັນ ຈຸມກັນຢູ່ນີ້ເນາະ. ໂດຍ. ມັນຈັ່ງ ມັນຈັ່ງມ່ວນ. ນອນຫຼາຍຄົນຫຼາຍຄົນ ບໍ່ໄດ້ມາກະ ຍັງດີແຕ່ວ່າ ມານອນຢູ່ນີ້ແຫຼະ. ມື້ຄືນນີ້ອາກາດເຢັນນະນ້ອງເນາະ. ໂດຍ. ບໍ່ຮ້ອນປານໃດພີ່ນ້ອງເອີຍເນາະ. ກະໂອເຄຢູ່ ຄັນມື້ໃດຮ້ອນນະ ກໍໃຫ້ລົງຕາລາງພຸ້ນແຫຼະເນາະ. ແມ່ນ ມື້ນັ້ນລົງລະ ນອນຫຼິ້ນຢູ່ຕາລາງຫຼັບເລີຍ. ເຮົາແຈ້ງເລີຍບໍ່? ຕື່ນມາ ເອົາລະ ແຈ້ງແລ້ວເດ້ວ່າ ກໍປຸກໃຫ້ໜຶ້ງເຂົ້າ. ໂດຍ ໂດຍ. ແຈ້ງແລ້ວເດ້ວ່າ. ເອົາເນາະ ເຈົ້າຂອງຫຼັບຢູ່ຕຽງໃນຕາລາງເລີຍ. ທີ່ຈິງແລ້ວມື້ນີ້ນະ ບ່າວແສນວ່າຊິ ໂດຍ. ເຂົ້າມາມື້ນີ້ນະ ວ່າຊິມາ ເຂົ້າມາແດ່ ຊິເຂົ້າໄປຫາໃນບ້ານ ພີ່ນ້ອງເອີຍເນາະ. ຕັ້ງໃຈໄວ້ນັ້ນນະເນາະ ຕັ້ງໃຈໄວ້ວ່າຊິເຂົ້າໄປຫາໃນບ້ານ ຊິໄປເວົ້າເລື່ອງນ້ອງເບີຍເນາະ. ໂດຍ. ວ່າຊິໄປຫາເພິ່ນ ນັດກັບເພິ່ນແລ້ວ ແລ້ວບັດນີ້ທາງຕື່ນເຊົ້າມາ ທາງບ່າວແອນ ບ່າວພອນ ບ່າວບັນຍາເນາະ. ໂດຍ. ບ່າວຈອນ ພີ່ນ້ອງເອີຍ ບ່າວຫຼ້າເພິ່ນນອນຢູ່ພຸ້ນເນາະ. ເຂົ້າໄປ ເຂົ້າໄປແລ້ວບັດນີ້ວ່າບໍ່ເຫັນນ້ອງເບີຍ ພີ່ນ້ອງເອີຍ ເພິ່ນນະວ່າບໍ່ຢູ່ເຮືອນວ່າຊັ້ນນະ. ແມ່ນ. ຈັກເພິ່ນໄປໃສ ພີ່ນ້ອງເອີຍເນາະ. ແມ່ນ ບໍ່ເຫັນມາເລີຍນະ ແບບວ່າເຄື່ອງຂອງລາວກໍປະໄວ້ໃນຫັ້ນ ບໍ່ເຫັນລາວມາເລີຍ ຈັກລາວໄປໃສ. ອັນນີ້ນະ ເວົ້າຕາມທາງອັນບ່າວແອນເພິ່ນເວົ້າສູ່ຟັງ ເພາະວ່າເພິ່ນເຂົ້າໄປແລ້ວມື້ເຊົ້ານີ້ເນາະ. ໂດຍ. ເພິ່ນເຂົ້າໄປແລ້ວ ເພິ່ນບໍ່ພົບນ້ອງແລ້ວ ເພິ່ນກໍເລີຍກັບອອກມາ. ແມ່ນ. ພີ່ນ້ອງເອີຍ ກັບອອກມາແລ້ວ ເພິ່ນເວົ້າສູ່ບ່າວແສນຟັງວ່າ ຕອນນີ້ນະບໍ່ເຫັນນ້ອງເບີຍແລ້ວ ຈັກເພິ່ນໄປຕອນໃດ ຈັກເພິ່ນໄປໃສ. ທາງບ່າວຫຼ້າກໍວ່າບໍ່ຮູ້ເມືອຮອດນ້ອງໄປວ່າຊັ້ນນະ. ອັນນີ້ເວົ້າຕາມທີ່ວ່າເພິ່ນເວົ້າມານະ ຄືທາງບ່າວແສນກໍຍັງບໍ່ໄດ້ໄປຖາມເອງດອກເນາະ. ອັນນີ້ຕາມທີ່ວ່າທາງບ່າວ ບ່າວແອນເພິ່ນເຂົ້າໄປມື້ເຊົ້ານີ້ ເພິ່ນກະວ່າຊິເຂົ້າໄປຫານ້ອງເພິ່ນນັ້ນແຫຼະເນາະ. ເພິ່ນວ່າຊິເຂົ້າໄປແລ້ວວ່າບໍ່ເຫັນ ບໍ່ເຫັນນ້ອງເພິ່ນ ເພິ່ນກໍເລີຍກັບອອກມາ. ບັດນີ້ຍັງຢູ່ແຕ່ບ່າວພອນບັດນີ້ເນາະ ບ່າວປັນຍາຢູ່ຫັ້ນນະ ແລ້ວເພິ່ນຊິໄປຕາມຫານ້ອງເນາະ. ໂດຍ ອັນນີ້ເວົ້າຕາມທີ່ວ່າເຮົາຍັງບໍ່ໄດ້ເຂົ້າໄປ ເຮົາໄດ້ຍິນຂ່າວວ່າຊີ້ ກໍເລີຍຍັງບໍ່ໄດ້ເຂົ້າໄປພີ່ນ້ອງເອີຍເນາະ. ຖ້າວ່າເຂົ້າໄປກໍເຮົາຈັກຊິໄປຕາມຫາແບບໃດເນາະ. ເຮົາບໍ່ແມ່ນຂີ່ລົດຈັກຫັ້ນນະພີ່ນ້ອງເອີຍເນາະ. ມັນກໍຄືລົດຈັກກໍຍັງວ່າເຮົາໄປທາງນັ້ນ ຈະລາດພຸ້ນຈະລາດພີ້ ມັນທາງເລັກທາງນ້ອຍ ເຮົາກໍເຂົ້າໄປໄດ້ຊີ້ນະ. ພໍເຮົາໄດ້ຍິນຂ່າວວ່າຊີ້ ກໍເລີຍວ່າບໍ່ໄດ້ເຂົ້າໄປເນາະ. ລໍຟັງຈາກຜູ້ໃດອັບ ທາງອັນບ່າວຫຼ້າເພິ່ນພຸ້ນແຫຼະເນາະ ເພິ່ນຕິດຕາມເບິ່ງ ຖ້າວ່າເຫັນກໍຄືເຫັນ ຖ້າວ່າບໍ່ເຫັນແລ້ວກໍ ຊ່ວຍຄຸຍໂທລະສັບກັບ ໄປຄຸຍເລື່ອງຫຍັງ? ຢ່າວ່າເພິ່ນໂທມາເວົ້າເລື່ອງນ້ອງຜູ້ນີ້ນະ ພີ່ນ້ອງເນາະ ກໍເລີຍຢຸດຟັງກ່ອນເນາະ. ບັດນີ້ນະ ຍັງທາງບ່າວຫຼ້າເພິ່ນນະ ຍັງຕາມຫານ້ອງເວີຍຢູ່ພີ່ນ້ອງເນາະ ແລ້ວກໍບໍ່ຮູ້ວ່າຊິເຫັນຫຼືບໍ່ເນາະ. ຍັງບໍ່ໄດ້ ຄືວ່າມີພະເຂົ້າໄປຫາບໍ່? ແມ່ນ ມີຄູບາອາຈານ ມີຄູບາເຂົ້າໄປພີ່ນ້ອງເນາະ ວ່າຢາກຊວນນ້ອງເພິ່ນນະ ຢາກໄດ້ນ້ອງເພິ່ນໄປບວດເນາະ. ໂດຍ ເຂົາໄປຖາມ ໄປບວດ ແລ້ວບັດນີ້ລະກະ ອີກຢ່າງກະສາເຫດທີ່ເດີ ເລົ່າເບິ່ງຫັ້ນນະ ສາເຫດທີ່ວ່ານ້ອງໜີໄປ ຫຼືວ່າແບບວ່າຫຼົບຊ້ອນເນາະ ອາດຈະວ່າແລ້ວກັນເນາະ ໂດຍ ຫຼົບຊ້ອນໂຕ ແບບວ່າ ຫຼືວ່າມີທາງຊາວບ້ານເພິ່ນມາເວົ້າວ່າແນວນັ້ນແນວນີ້ບໍ່ ຫຼືວ່າແນວໃດນະ ເຮົາກໍບໍ່ຮູ້ເນາະ. ຄົນເຮົາມັນກໍ ໂດຍ ບໍ່ແນ່ບໍ່ນອນແມ່ນບໍ່ລະເນາະ. ແມ່ນ ຄົນເຮົາມັນກໍບໍ່ແນ່ບໍ່ນອນ ຢ້ານວ່າມີທາງຊາວບ້ານມັນເວົ້າວ່າ ເອີຍ ເຂົາເຈົ້າມາກັນຫຍັງຄືຫຼາຍຄົນແທ້ຫັ້ນນະ ຢ້ານ ແມ່ນ ຢ້ານວ່າຊາວບ້ານແຕກຕື່ນຊີ້ນະ. ແມ່ນໆ ຄົນເຮົາມັນກໍເວົ້າບໍ່ຄືກັນແດ່ເນາະ. ແມ່ນ ແທ້ເພິ່ນກໍຮູ້ຢູ່ນັ້ນແຫຼະພີ່ນ້ອງ ວ່າເຮົາເຂົ້າໄປແນວໃດນະ ເຮົາກໍເຂົ້າໄປດີແຫຼະ ແຕ່ວ່າເຮົາບໍ່ຮູ້ວ່າເພິ່ນຊິຄິດແນວໃດ ຫຼາຍຄົນຫຼາຍມຸມມອງເນາະ. ແຕ່ເພາະວ່າເຮົາເຂົ້າໄປວານນີ້ ເຂົ້າໄປດ້ວຍຄວາມຫວັງດີເນາະ. ແມ່ນ ເຂົ້າໄປດ້ວຍຄວາມຫວັງດີ ແບບວ່າຢ້ານ ແຕ່ວ່າເພິ່ນແຕກຕື່ນ ແລ້ວກໍຢ້ານວ່າ ແມ່ນ ເພິ່ນຢ້ານຊີ້ນະ ຢ້ານມີຄົນມາເວົ້າແນວນັ້ນນີ້. ກໍຊິມີຢູ່ວ່ານ້ອງເພິ່ນວ່າບໍ່ມີຜູ້ໃດນັ້ນແຫຼະເນາະ. ຈັ່ງວ່າຫັ້ນແຫຼະ. ກໍຍັງແປກຢູ່ເດ້ພີ່ນ້ອງເອີຍເນາະ ວ່ານ້ອງເພິ່ນບໍ່ມີ ນ້ອງກໍຍັງງຶດຢູ່ວ່າ ຄືວ່ານ້ອງເພິ່ນນະ ວ່ານ້ອງເພິ່ນນະວ່າບໍ່ມີຜູ້ໃດຄົບຫາ ຫຼືວ່າບໍ່ມີຜູ້ໃດເອົາແຫຼະເນາະ. ໂດຍ ໃຜຊິມາເວົ້າມາວ່າໃຫ້ ຫຼືວ່າມີຄົນເຂົ້າມາຫຼາຍແຫຼະ ກະວ່າຊິມີຜູ້ຊ່ອຍຜູ້ຫຍັງແຫຼະ ມາເວົ້າວ່າແນວບໍ່ດີ ແລ້ວກະໜີໄປບໍ່ເນາະ. ເຮົາສົງໄສ ນີ້ຄືແບບວ່າສົງໄສຊີ້ໄດ໋ເນາະ ເຮົາກໍຍັງບໍ່ໄດ້ມີອີ່ຫຍັງມາຢືນຢັນພີ່ນ້ອງ ແຄ່ວ່າສົງໄສຫັ້ນນະ ລັກສະນະມັນ ຫຼືວ່າເປັນແບບນີ້ບໍ່ ສາເຫດທີ່ວ່ານ້ອງເພິ່ນໜີໄປຫັ້ນນະ ຫຼືວ່າຈັ່ງໃດຫັ້ນນະພີ່ນ້ອງເອີຍເນາະ. ແມ່ນ ຖ້າເບິ່ງນຳກັນ ຕິດຕາມເບິ່ງນຳກັນ ທາງບ່າວຫຼ້າເພິ່ນກຳລັງຊິເຂົ້າມາພີ່ນ້ອງເອີຍ. ດຽວທາງບ່າວຫຼ້າເພິ່ນເຂົ້າມາແລ້ວກະຖາມໄຖ່ເພິ່ນນຳກັນວ່າ ເຮົາຖ້າຖາມເຫດການຈິງລອງເບິ່ງວ່າເພິ່ນຊິເປັນແນວໃດເນາະນ້ອງເນາະ. ໂດຍ ເອົ້າເຮີ້ຍ ແມ່ນແຫຼະ ໂອ້ ລົມແຮງອີ່ຫຼີມື້ນີ້ເນາະ. ລົມແຮງອີ່ຫຼີ ໂອ້ ປະຕູຈົນ ປະຕູຈົນປີ້ນຕຸ່ມຕ່ຳຕຸ່ມຕ່ຳ ປີ້ນອອກເລີຍ ເນາະ. ເອົາ ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງເນາະ ມານັ່ງມາໂອ້ລົມກັນກັບທາງນ້ອງສາຍຝົນເນາະ. ໂດຍ ມື້ນີ້ກະຄືຊິ ຕອນແລກນະ ວ່າຊິໃຫ້ຊ່າງນະມາເຄິ່ງເຮືອນເຄິ່ງຊານນ້ອງສາຍຝົນເນາະ ກະກຽມໄວ້ ແລະ ບ່າວຂຶ້ນມາປຸບ ແລ້ວໃຫ້ເພິ່ນຫາມື້ຍໍໂລດຊີ້ນະ. ແລະ ບັດນີ້ພໍດີທາງຊ່າງເພິ່ນວ່າຕ້ອງມີໄມ້ແປ້ນຊະກ່ອນວ່າຊັ້ນນະ. ໂດຍ ໄມ້ແປ້ນແຫຼະ ເພິ່ນຊິເອົາມາເຮັດຕີຂອບ ໂດຍ ຕີຂອບແລ້ວກະເທຄານພີ່ນ້ອງເອີຍເນາະ. ກໍເລີຍໂຈະກ່ອນ ບາງເທື່ອເພິ່ນກໍອາດຈະໄປເລື່ອຍໄມ້ມາເອງພີ່ນ້ອງເອີຍເນາະ ແລ້ວກະອັນມາເຮັດບາດນີ້ເນາະ. ມື້ອື່ນນີ້ທາງຊ່າງເພິ່ນຊິຕຽມເນາະ ຊິຕຽມຫາໄມ້ຫາຕອກມາ ແລ້ວກະມື້ຮືເດີນ້ອງສາຍຝົນ. ໂດຍ ໂດຍ ມື້ຮືບ່າວຊິ ມື້ໃດ ຂຶ້ນມາ ບ່າວແສນໂທບອກກ່ອນ ຊິຂຶ້ນມາ ເພາະວ່າມື້ແລງນີ້ຊິກັບກ່ອນພີ່ນ້ອງເນາະ ບໍ່ໄດ້ນອນຢູ່ບ້ານພັກມື້ແລງນີ້ ກັບເມືອຊັກເຄື່ອງຊັກເສື້ອຜ້າກ່ອນ ສອງຄືນເດ້ເນາະ. ກັບເມືອນອນເຮືອນ ກັບເມືອນອນເຮືອນ ຈັ່ງຊິຂຶ້ນມາໃໝ່ເນາະ. ໂດຍ ມາກະ ເອົາ ກໍຊິເມືອເຄຍວຽກທາງນັ້ນນຳແດ່ພີ່ນ້ອງເອີຍເນາະ ເພາະວ່າກໍຍັງວຽກຢູ່ທາງບ້ານ ກໍມີເຮືອນເອື້ອຍຫຼ້າ ເຮືອນນ້ອງແມ່ນ້ອງນ້ຳເພັດເນາະ ທີ່ເຮົາຈະໄປຈ່າຍຄ່າຊ່າງຄ່າຕິດບານເພິ່ນຫັ້ນນະ. ແລ້ວກໍຊິໄປເຮືອນເອື້ອຍຫຼ້າ ເພິ່ນວ່າເຄື່ອງບໍ່ພໍຊັ້ນນະ ແລ້ວກໍເລີຍວ່າຊິໄປຕິດຕາມເບິ່ງກ່ອນ ຄັນເຫຼືອຫຍັງກໍຈັ່ງຊິໄປຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ກໍຊິກັບເມືອກ່ອນ ແລ້ວວຽກນັ້ນກໍກັບຂຶ້ນມາອີກ ກັບຂຶ້ນມາກໍມານອນພີ້ຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ກັບມານອນຢູ່ທາງນີ້ຄືເກົ່າ ແລ້ວກະລໍທາງຊ່າງເພິ່ນ ມາເບິ່ງນຳຊ່າງເພິ່ນນີ້ແຫຼະເນາະ. ໂດຍ ເພິ່ນເຮັດວຽກເຮັດງານຢູ່ພີ້ກະ ແມ່ນ ເຮົາກະເຮັດຊ່ອຍເພິ່ນ ນຳກັນນີ້ແຫຼະ. ນ້ອງກໍຊິເຮັດຊ່ອຍຢູ່ດອກ. ກະ ຕົວໃດເຮັດເປັນນະເຮັດຊ່ອຍເພິ່ນ. ອັນໃດທີ່ວ່ານ້ອງເຮັດເປັນກະເຮັດ. ໂດຍ ເຮັດຊ່ອຍກັນເນາະນ້ອງເນາະ. ໂດຍ ກະຄືວ່າແຫຼະ ເຮົາເຮັດຊ່ອຍເພິ່ນກະ ແມ່ນ ຖືວ່າເຮົາກໍເປັນຜູ້ໄດ້ຢູ່ແລ້ວເນາະ. ໂດຍ ໂດຍ ກໍເຮືອນເຮົາຄືເກົ່າຊີ້ນະ. ແມ່ນໆ ເຮືອນຊານຂອງເຮົາຄືເກົ່າພີ່ນ້ອງເອີຍເນາະ. ໂດຍ ມີຫຍັງເຮົາກໍເຮັດຊ່ອຍເພິ່ນ ຊ່ອຍເພິ່ນໄປ ນັ້ນນີ້ ເພິ່ນບອກເອົາອັນນີ້ກໍເຮັດ ແມ່ນບໍ່ລະເນາະ. ແມ່ນ ກໍຄືສົມມຸດວ່າ ເພາະວ່າເພິ່ນກໍຊ່ວຍມາດ້ວຍໃຈ ແລ້ວ ແມ່ນ ເຮົາກໍຊ່ອຍດ້ວຍໃຈຄືກັນ. ແມ່ນ ຊ່ອຍຊ່າງເພິ່ນຫັ້ນນະ. ແມ່ນ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນກໍຊ່ອຍເນາະ. ໂດຍ ຊ່ອຍມາແລ້ວຫັ້ນນະ ຊ່ອຍໃຫ້ເປັນເຮືອນຊານເຮົາແຫຼະ. ບັດນີ້ ໂດຍ ເຮົາຜູ້ໄດ້ຮັບເຮົາກະ ເຮົາແຮ່ງຢາກໄດ້ຢາກມີເນາະ. ເຮົາກະເຮັດອັນໃດທີ່ວ່າເຮົາພໍເຮັດຊ່ອຍໄດ້ເຮົາກະເຮັດໄປແມ່ນບໍ່ລະເນາະ. ໂດຍ ມັນຈັ່ງແລ້ວໄວ. ນ້ອງເຮັດເປັນນະ ເຮັດຢູ່ ຕົວໃດເຮັດບໍ່ເປັນກະ ໃຫ້ເພິ່ນບອກເນາະ. ບໍ່ກ້າເຮັດຫັ້ນແຫຼະ. ເພິ່ນບອກຫັ້ນແຫຼະ ເຫັນວ່າ ຜິດ ຈັ່ງຊັ້ນແຫຼະພີ່ນ້ອງເອີຍ ກະເບິ່ງໄປນຳກັນເນາະ. ຄືມື້ນີ້ກະຊິກັບກ່ອນ ຜູ້ໃດລໍທາງບ່າວຫຼ້າເພິ່ນມາ ກະຊ່ວງຕອນແລງໆພຸ້ນວ່າຊິກັບເດີ. ໂດຍ ເພາະວ່າຕອນນີ້ກະຍັງເນຍນັ່ງ ນັ່ງລົມກັນນີ້ແຫຼະ ນັ່ງລົມກັນຢູ່ນີ້ແຫຼະກ່ອນ. ດຽວຕອນແລງດຽວຊິພາປູກຕົ້ນໄມ້ອີກເນາະ. ໂດຍ ໂດຍ ເພາະວ່າມັນຍັງອີກຢູ່ ຫາຊິໄດ້ສີ່ຕົ້ນເນາະ. ໂດຍ ປູກຕົ້ນໝາກພ້າວກໍປູກແລ້ວພີ່ນ້ອງເອີຍ ຕົ້ນໝາກພ້າວກໍປູກແລ້ວເນາະ. ແລ້ວກະວ່ານີ້ປູກຕົ້ນໝາກມີ້ກັບຕົ້ນໝາກສີລາເນາະ. ໂດຍ ຊື່ນເລີຍບໍ່ເນາະ ມັນກໍຊື່ນເດ້ເນາະ. ຊື່ນເລີຍ ມີແຕ່ເອົານ້ຳໄປຫົດນັ້ນແຫຼະ. ໂດຍ ແຕ່ລະມື້ ຕອນເຊົ້າ ຕອນແລງເນາະ ຫົດ. ໂດຍ ພີ່ນ້ອງເອີຍ ກໍມື້ເຊົ້ານີ້ ເມື່ອຄືນນີ້ວ່າຊິໂທຫາຊ່າງໄຟກໍບໍ່ຮັບສາຍເນາະ. ໂດຍ ເປັນຈັ່ງໃດເນາະ ຄືມັນຈີດີເລີຍແຫຼະນ້ອງບາດນີ້. ໂດຍ ປະມານຈັກມື້ໃດເດ້ຊິມາເນາະ? ໂດຍ ບໍ່ຮູ້ຄືກັນແຫຼະ. ໂອ້ຍ ເຂົາໃຫ້ມື້ໃດກໍເອົາມື້ນັ້ນ. ເອົາໃຈລາວກ່ອນ. ສາກແບັດກໍຍາກ. ສາກນຳໄຟນຳບັດເບິດເນາະ. ໂດຍ ສາກນຳດອກລີເຊວບັດບໍ່ມີ ຊິໄຕ່ກາງຄືນບັດນີ້ ມັນກໍໝົດ. ເພາະວ່າຕອນເວັນບັດໄຟເຂົ້າເນາະ. ໂດຍ ບັດເຮົາໄປສາກນຳໄຟໂຊລາເຊວບັດເບິດບາດນີ້. ໝົດບັດນີ້ ບໍ່ເຫັນມຸມເຈົ້າຂອງເອງ. ໂອ້ຍເນາະ ແລ້ວນ້ອງອົດເອົາເນາະ ຈັກໜ້ອຍກະ ໂດຍ ໂດຍ ໄດ້ມາໃຊ້ສະດວກສະບາຍດອກເນາະ. ໂດຍ ຜູ້ໃດດຽວບໍ່ແສນຊິໂທຖາມເພິ່ນ ເຊັກເບິ່ງເພິ່ນອີກບາດນີ້. ໂດຍ ເນາະ ໂອ້ ໃສ່ເສື້ອໃໝ່ບໍ່ມື້ນີ້? ເສື້ອນີ້ບໍ່ເພິ່ນ? ແມ່ນ ແມ່ເພິ່ນເອົາມາໃຫ້. ມີຫຍັງແດ່ນ້ອງເພິ່ນເອົາມາມື້ນັ້ນ? ຖົງຫັ້ນເດ້ ຖົງນະ ຖົງກຸຍ. ບ່າວແອນກໍໄດ້ບໍ່? ຖົງໄປຊີ້ບໍ່? ແມ່ນບໍ່? ບໍ່ແມ່ນຖົງແບບນີ້ ຖົງທີ່ວ່າເດັກນ້ອຍໃສ່ປຶ້ມໄປໂຮງຮຽນຫັ້ນແຫຼະ. ຖົງປຸຍເນາະ. ໂດຍ ເອົາ ມີແຕ່ຈັ່ງຊັ້ນແຫຼະພີ່ນ້ອງເນາະ ທາງບ່າວແສນກະຊິສະຫຼຸບແລ້ວພີ່ນ້ອງເດີ ບັດນີ້ເດີ ເລື່ອງນ້ອງເບີຍເນາະ ຕິດຕາມເບິ່ງໄປນຳກັນກ່ອນພີ່ນ້ອງເນາະ. ເລື່ອງການຊ່ວຍເຫຼືອກະເບິ່ງນ້ອງເພິ່ນໄປກ່ອນເນາະ ເພາະວ່າຕອນນີ້ກະທາງບ່າວແສນກະມີຢູ່ ເງິນທີ່ວ່າຜູ້ໃຫຍ່ເພິ່ນຝາກມາໃຫ້ຊື້ເຄື່ອງຊື້ຂອງໄປໃຫ້ນ້ອງເພິ່ນຫັ້ນນະ ແຕ່ວ່າເຮົາຍັງສະຫຼຸບບໍ່ໄດ້ວ່າເພິ່ນຊິຢູ່ໃສກັນແທ້ນະນ້ອງເນາະ. ໂດຍ ໂດຍ ຍັງບໍ່ກ້າຊິຊື້ຫຍັງໄປໃຫ້ ແລ້ວກະມື້ນັ້ນ ຄືມື້ນັ້ນກະຊື້ເຄື່ອງໄປໃຫ້ເພິ່ນແລ້ວ ແຕ່ວ່າກະຕ໊ອບກະຍັງບໍ່ທັນໄດ້ເຮັດໃຫ້ບາດນີ້ນະ. ແມ່ນ ແລ້ວນ້ອງເພິ່ນບໍ່ມີໝ່ອງໄວ້ ແລ້ວບັດນີ້ ບໍ່ມີບ່ອນຊິວາງໄວ້. ແລ້ວບັດນີ້ທາງນາຍບ້ານທາງນີ້ກະເພິ່ນບໍ່ຮັບບາດນີ້ຫັ້ນນາ ໂທໄປມື້ເຊົ້ານີ້ກະເພິ່ນກະມີແຕ່ວ່າຊິລວມ ຊິລວມ. ກະເລີຍວ່າ ເອົ້າ ຢ່າແຫຼະພີ່ນ້ອງເອີຍເນາະ ຈັ່ງໃດກະຕິດຕາມເບິ່ງທາງບ່າວຫຼ້າເພິ່ນພຸ້ນແຫຼະເນາະ ເພິ່ນຊິດຳເນີນການແບບໃດ ເຮົາກະຈັ່ງວ່ານຳກັນ ໃຫ້ມັນລົງໂຕລົງຫຍັງກ່ອນເນາະ. ໂດຍ ເຮົາຕິດຕາມເບິ່ງນຳກັນກ່ອນ ເຮົາກະບໍ່ຮູ້ວ່າຊິເປັນໄປແນວໃດນະ. ໃນເມື່ອວ່າທາງນີ້ມັນຍາກມັນຫຍັງ ແລ້ວກະຈັ່ງວ່າຈັ່ງໃດບາດນີ້. ຕອນແລກວ່າຕັ້ງໃຈວ່າຊິໄປຄຸຍກັບນາຍບ້ານແລ້ວ ຕອນແລກນະ ມື້ນີ້ນະ ບາດນີ້ເພາະວ່າໄດ້ຍິນຂ່າວວ່ານ້ອງເພິ່ນໜີໄປແລ້ວ ກະຈັກຊິວ່າແນວໃດບາດນີ້ນະ. ມັນຄືແບບ ມັນຄືວ່າຫຍຸ້ງຍາກແທ້ນະ ແບບ ຄືຈັ່ງວ່າ ກໍຖືວ່າມັນຍາກ ຢ່າຊະ ມັນເປັນຫຍັງຫັ້ນນະ ທາງບ່າວແສນກໍນັ້ນຢູ່ໃດ໋ ມັນຄືຍາກແທ້ນະ ຄືວ່າບໍ່ຮັບ ບໍ່ຮັບ ນີ້ບໍ່ ນີ້ວ່າ ບາງເທື່ອກໍ FC ເພິ່ນກໍຄອມເມັນມາຢູ່ວ່າ ເວົ້າສາເຫດສູ່ຟັງຫັ້ນນະ ວ່ານ້ອງເພິ່ນເປັນຄົນເຄີຍລັກເຄີຍຫຍັງຊີ້ນະເນາະ. ແມ່ນ ແຕ່ກ່ອນນະ ເພິ່ນເຄີຍດີບໍ່ນ້ອງ? ເຄີຍດີແຫຼະ ເພາະວ່າຄົນເຂົາຕີແຕ່ນ້ອຍແລ້ວເນາະ ບັດນີ້ຄົນມັນເປັນຄືໃຈບໍ່ເຕັມເລີຍນະ. ແບບບຸບວາບວ່າຈັກເນາະ. ໂດຍ ບັດນີ້ໜຶ່ງມາແຫຼະ ໜຶ່ງມາແຫຼະ ແບບວ່າເພິ່ນບໍ່ ແບບວ່າເພິ່ນບໍ່ມີຜູ້ໃດອົບຮົມເນາະ ໂດຍ ຫຼືວ່າບໍ່ມີຜູ້ໃຫ້ຄຳແນະນຳແນວທາງ ນັ້ນແບບນັ້ນແບບນີ້ຫັ້ນນະ. ແມ່ນ ໃນເພິ່ນຢູ່ຕົວຄົນດຽວເນາະ ໃຊ້ຊີວິດຄົນດຽວແມ່ນບໍ່ລະ? ບາງເທື່ອບາງທີເພິ່ນກໍເອົາຕົວລອດຂອງເພິ່ນເອງແມ່ນບໍ່ລະເນາະ? ໂດຍ ໂດຍ ເອົາຕົວລອດແບບວ່າ ຄຳບໍ່ເຮັດແບບນີ້ແບບບໍ່ໄດ້ກິນຊີ້ນະ. ໂດຍ ໂດຍ ຄົນເຮົານະ ຖ້າວ່າມີນະ ຜູ້ໃດກໍບໍ່ຢາກລັກດອກພີ່ນ້ອງເອີຍເນາະ. ແມ່ນ ບໍ່ມີຜູ້ໃດຢາກລັກ ນອກຈາກເພິ່ນໄດ້ ຢາກລັກຢູ່ບໍ່? ບໍ່ ເນາະ ຂໍຜູ້ໃຫຍ່ເພິ່ນ ເພິ່ນຊິໃຫ້ຫຼາຍກໍມີ ລັກມັນບໍ່ດີ ມັນບໍ່ດີເນາະ. ໂດຍ ນັ້ນແຫຼະ ມີໃຜຢາກລັກດອກພີ່ນ້ອງ ແຕ່ວ່າໃນເມື່ອແບບວ່າແຕ່ກີ້ນະ ເປັນຫຍັງນ້ອງເພິ່ນຈັ່ງລັກ ໃນເມື່ອວ່າເຮົາໄປຂໍນຳເພິ່ນແຫຼະ ເພິ່ນບໍ່ຮັບເນາະ. ແມ່ນ ເພິ່ນມີແຕ່ວ່າບໍ່ໃຫ້ແມ່ນບໍ່ລະ ເພິ່ນກໍຕ້ອງເຮັດແບບຊັ້ນ ນ້ອງຫັ້ນນະ ເພິ່ນກໍຕ້ອງເຮັດ ຈຳເປັນຕ້ອງໄດ້ລັກ ຄຳບໍ່ລັກບໍ່ຫິວຢູ່ບັດນີ້ນະ ລັກກໍບໍ່ໄດ້ໜັກອື່ນແລ້ວເພິ່ນກໍເນາະ. ຕອນທີ່ເຂົາຍັງບໍ່ໄດ້ມາຫານ້ອງນີ້ ສາມມື້ບໍ່ໄດ້ກິນເຂົ້າໄດ້ ບໍ່ມີເຂົ້າ ຢາກໄປຂໍກຳລັງອາຍນີ້ ສາມມື້ນະ ສາມມື້ຍັງບໍ່ໄດ້ກິນເຂົ້າ ເກືອບຕາຍ ວ່າບໍ່ໄຫວເລີຍ ໄປຫາກິນໝາກໄມ້ໝາກຕອກໄປກ່ອນ. ເຈົ້າແຫຼະ ເຈົ້າກໍເຄີຍບໍ່? ໂດຍ ເຄີຍຜ່ານມາແລ້ວ. ແຕ່ກ່ອນນະ ນ້ອງສາຍຝົນ ໂດຍ ເຄີຍອົດເຂົ້າສອງສາມມື້ກໍຜ່ານມາແຫຼະພີ່ນ້ອງເອີຍເນາະ. ກິນໝາກໄມ້ ໝາກຕອກ ວ່າເພິ່ນວ່າຂໍກໍຂໍເລື້ອຍຕິ. ໂດຍ ອາຍຄືກັນບາດນີ້ ລັງອາຍໄປຂໍຄູ່ມື້ນະ ເຂົາກໍຢາກຄຽດແດ່ ຂ້ອຍກໍວ່າເນາະ. ໂອ້ຍເນາະ ເຂົາກໍຢາກຄຽດນ້ອງແດ່. ເນາະ ວ່າເຮົາໄປຂໍເລື້ອຍ ເຮົາກໍເກງໃຈຄືກັນເນາະ. ໂດຍ ເກງໃຈ ຄືນັ້ນ ຄືເວົ້າແຫຼະ ຄົນເຮົານະ ຖ້າວ່າມີມັນກໍບໍ່ຢາກລັກດອກເນາະ. ໂດຍ ເຮົາລັກກະເຮົາບໍ່ໄດ້ລັກແນວອື່ນດອກເນາະ. ແມ່ນ ລັກເຂົ້າລັກນ້ຳກິນ. ແມ່ນ ກິນນີ້ແຫຼະພີ່ນ້ອງ ໄປແບບວ່າເພິ່ນໜຶ້ງເພິ່ນຫຍັງໄວ້ຊີ້ນະ. ບໍ່ມີໃຜຢາກລັກ ບໍ່ມີໃຜຢາກ ແມ່ນ ນັ້ນດອກ ໃຜກະ ຖ້າວ່າມັນເລື່ອງເຮົາ ໄປລັກເອົາໄປກິນ ເອົາໄປຂາຍ. ເພິ່ນລັກກະລັກເອົາໄປກິນອີ່ມທ້ອງ. ຖືວ່າລັກເງິນລັກຄຳ ລັກຊັບສິນແນວອື່ນ ຖືວ່າເສຍຫາຍນະ ມັນເອົາຄືນມາບໍ່ໄດ້ລະ ຍາກຫັ້ນນະເນາະ. ໂດຍ ບໍ່ຢາກ ໂດຍ ໃຫ້ປານໃດ ແຕ່ວ່າໃນເມື່ອວ່າເຮົາມີຜູ້ຊ່ອຍແລ້ວກະ ເຮົາກະພະຍາຍາມ ແມ່ນ ເຮັດໃຫ້ມັນດີທີ່ສຸດບາດນີ້ນະ. ພະຍາຍາມເຮັດໃຫ້ຄົນດີ. ເວົ້າກັບຜູ້ໃຫຍ່ໃຫ້ມັນມີບົດບາດແດ່. ແມ່ນ ເອົາ ກະຈັ່ງຊັ້ນແຫຼະພີ່ນ້ອງເນາະ ສຳລັບມື້ນີ້ກະບໍ່ມີຫຍັງຫຼາຍເນາະ ກະເລື່ອງນ້ອງເວີຍນີ້ກະ ໂອ້ ຄ່ອນຂ້າງທີ່ຈັກເປັນແນວໃດເນາະ. ຈັກຊິໄປຫາທາງໃດ ຖ້າວ່າບໍ່ເຫັນກັນເນາະ. ບໍ່ຈັກເພິ່ນຊິຫາ ເພິ່ນນ້ອງເພິ່ນບໍ່ໄປທາງໃດດອກເນາະ ເພິ່ນອາດຈະຢູ່ວົນວຽນແຖວນັ້ນແຫຼະ. ແມ່ນ ວົນວຽນແຖວນັ້ນແຫຼະ ບໍ່ໄປໃສດອກ ຕາມເບິ່ງລັກສະນະເພິ່ນຂອງເພິ່ນ. ແຕ່ວ່າເພິ່ນອາດຈະແບບວ່າ ຄືເພິ່ນມາແຕ່ຕະຫຼາດແລ້ວວ່າ ຂ້ອຍໄປພຸ້ນກ່ອນເດີວ່າ ລາວວ່າ. ເພາະວ່າບັນແຕ່ເກົ່າກໍເຄີຍຢູ່ເຄີຍກິນນຳລາວຫັ້ນນາ ລາວເວົ້າວ່າ. ກໍເລີຍຂີ່ລົດເພິ່ນໄປທ່ຽງເພິ່ນຫັ້ນນະ. ເນາະ ລາວໄປ ບັດຂາກັບບັດຍູ້ລົດບ່າວຫຼ້າໄດ້ບັດນີ້ ບໍ່ຕິດ. ເອົາ ຕິດບໍ່ໄດ້ບໍ່? ຕິດບໍ່ໄດ້ເລີຍລົດ ເອົາແລ້ວ ນ້ຳມັນເບິດບໍ່ຈັກເນາະ. ໄປຈັກເນາະ. ເອົາ ສຳລັບທີ່ນີ້ກໍມາເວົ້າໄປໄດ້ ມັນກໍຊິຍືດຍາວ ມີແຕ່ຕິດຕາມເບິ່ງນຳກັນເນາະ. ທາງເຮົາເອງກໍຢາກໄປຕາມ FC ວ່າຢູ່ຫັ້ນແຫຼະ ແຕ່ວ່າເຮົາ ໃນເມື່ອວ່າມັນ ເລື່ອງລາວມັນເປັນແນວນີ້ ແລ້ວກໍເບິ່ງ ຕິດຕາມເບິ່ງຊະກ່ອນພີ່ນ້ອງເນາະ. ຊິເຮັດຫຍັງໄປກໍໃຈເຢັນໆກ່ອນເນາະ ເບິ່ງລັກສະນະທ່າທາງເບິ່ງກ່ອນວ່າມັນຊິເປັນຈັ່ງໃດກັນແນ່ນະ. ເຮົາກໍພະຍາຍາມຊ່ອຍເພິ່ນ ແຕ່ວ່າເພິ່ນຫຼົບຫຼີກໄປຊີ້ ເຮົາກໍ ຍັງບໍ່ແນ່ ບໍ່ຄັກປານໃດເນາະນ້ອງເນາະ. ເນາະ ຊ່ອຍໄປກໍບໍ່ຄັກ ເພາະວ່າ ແມ່ນ ຫຼົບຫຼີກພ້ອມຫັ້ນນະ ເພາະວ່າຢາກຊ່ອຍໃຫ້ໄດ້ ແຮ່ງໄປຫຼີກຊ້ຳຊ່ອຍ. ປົກກະຕິນະ ເຮົາໄປເພິ່ນຄືບໍ່ໄດ້ຢ້ານເນາະ. ແມ່ນ ວ່ານີ້ເນາະ ເຮົາໄປຖ່າຍຄື ແຊວ ແຊວ ແບບວ່າມ່ວນນະໃນໃຈຫັ້ນນະ. ຄິດວ່າ ບໍ່ໄດ້ຄິດວ່າເພິ່ນຊິເປັນແບບນັ້ນ ເນາະ. ເພິ່ນກໍຄືວ່າບໍ່ໄດ້ຢ້ານອີ່ຫຍັງເຮົາຫັ້ນນະ ເພາະວ່າຖາມແລ້ວກໍປົກກະຕິຢູ່ນະ ລາວເວົ້າ. ຄືວ່າຢ້ານແຫຼະ ນັ້ນແຫຼະນ້ອງ. ບ່າວແສນ ຈັ່ງວ່າມີຄົນໄປເວົ້ານັ້ນນີ້ບໍ່ ແມ່ນ ໃຫ້ລາວຢ້ານຕິນະ. ແມ່ນ ເນາະ. ເອົາ ພີ່ນ້ອງເນາະ ລ່ຳລາໄປກ່ອນ ສຳລັບຄລິບນີ້ກະຜິດພາດປະການໃດກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ມານັ່ງໂອ້ລົມກັນກັບນ້ອງສາຍຝົນມື້ນີ້ກະໄດ້ເນາະ ຢູ່ເທິງເຮືອນພີ້ແຫຼະ ມັນງຽບໆດີ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າກິນເຂົ້າກິນນ້ຳແລ້ວ ແລ້ວກະໄດ້ ເອົາ ສະບາຍດີເດີພີ່ນ້ອງເດີເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໂດຍ ໂດຍ ເອົາ ນ້ອງເດີ ນ້ອງເດີ ພັກຜ່ອນບັດນີ້ເນາະ. ໂດຍ ໂດຍ ດຽວເຮົາ ພຸ້ນແຫຼະ ຊ່ວງຕອນບ່າຍໆ ເຮົາຈັ່ງ ໂດຍ ໂດຍ ຊ່ວງຕອນແລງໆ ຊິພານ້ອງເພິ່ນປູກໝາກ ໂດຍ.